ຄວາມຮັກເປັນເລື່ອງຂອງຄົນສອງຄົນທີ່ຖືກສ້າງຂຶ້ນຈາກຄວາມຮູ້ສຶກພາຍໃນຫົວໃຈ. ມັນເປັນສິ່ງທີ່ສວຍງາມ, ມັນຄືຄວາມຮູ້ສຶກດີໆທີ່ມີໃຫ້ກັນ, ມັນຄືຄວາມຜູກພັນ, ຄວາມຫ່ວງໃຍທີ່ມີໃຫ້ກັນແລະກັນ. ເມື່ອເຮົາໄດ້ຮັກບຸກຄົນໃດບຸກຄົນໜຶ່ງ ກໍມັກຈະຮັກ ແລະ ໃຫ້ເຂົາໄປໝົດທັງຫົວໃຈ. ນັ້ນເປັນຈຸດເລີ່ມຕົ້ນຂອງການໃຊ້ຊີວິດຢູ່ຮ່ວມກັນ, ໄປໃສກໍໄປນຳກັນ, ກິນກໍກິນນຳກັນ, ດຳລົງຊີວິດຢູ່ຮ່ວມກັນ, ໃຊ້ຊີວິດປະຈຳວັນດ້ວຍກັນ. ເໝືອນກັບວ່າທັງສອງເປັນສ່ວນໜຶ່ງຂອງກັນແລະກັນ, ຂາດບຸກຄົນໃດບຸກຄົນໜຶ່ງໄປບໍ່ໄດ້. ໃຫ້ຄວາມສຳຄັນ, ໃຫ້ຄວາມໃສ່ໃຈຕໍ່ກັນແລະກັນ, ເຮັດສິ່ງທີ່ພິເສດ ແລະ ໜ້າປະທັບໃຈໃນໂອກາດທີ່ສຳຄັນໃຫ້ກັນແລະກັນ. ສິ່ງຕ່າງໆທີ່ທັງສອງໄດ້ເຮັດລົງໄປນັ້ນ ລ້ວນແລ້ວແຕ່ເກີດຂຶ້ນຈາກຄວາມຮັກທີ່ມີໃຫ້ກັນ. ແຕ່ເມື່ອເວລາຜ່ານໄປ, ຫຼາຍໆສິ່ງກໍປ່ຽນໄປ. ຈາກທີ່ເຄີຍຄືເກົ່າກໍບໍ່ຄືເກົ່າ, ຈາກທີ່ເຄີຍຫວານຈົນສຸດໃຈກັບກາຍເປັນຈືດຈາງ, ຈາກທີ່ເຄີຍມີຄວາມສຸກເມື່ອໄດ້ຢູ່ໃກ້ ກໍກາຍເປັນຄວາມທຸກ ແລະ ອຶດອັດໃຈເມື່ອເວລາໄດ້ຢູ່ໃກ້. ສິ່ງທີ່ເຄີຍຮູ້ສຶກວ່າພິເສດກັບກາຍເປັນວ່າທຳມະດາ, ສິ່ງທີ່ເຄີຍໃຫ້ຄວາມສຳຄັນກັບກາຍເປັນບໍ່ສົນໃຈ, ສິ່ງທີ່ເຄີຍເຮັດໃຫ້ດ້ວຍຄວາມເຕັມໃຈກັບກາຍເປັນວ່າຖືກບັງຄັບ. ທັງໝົດນີ້ອາດເປັນເພາະການທີ່ເຮົາໄດ້ຢູ່ຮ່ວມກັນດົນປານໃດ ກໍຍິ່ງເຮັດໃຫ້ເຮົາເຫັນມຸມຕ່າງໆຂອງກັນແລະກັນຫຼາຍຂຶ້ນເທົ່ານັ້ນ. ຈາກສິ່ງທີ່ເຄີຍເບິ່ງຂ້າມຈຸດບົກຜ່ອງເລັກໆນ້ອຍໆໄປ ກໍກາຍເປັນຫັນມາສົນໃຈຈຸດບົກຜ່ອງເຫຼົ່ານັ້ນ. ຈາກທີ່ເຄີຍເບິ່ງຂ້າມ ກໍຫັນມາເປັນການຈັບຜິດ, ອາດເຮັດໃຫ້ເກີດຄວາມເບື່ອໜ່າຍໃນສິ່ງເດີມໆທີ່ໄດ້ພົບພໍ້. ຍິ່ງປ່ອຍໃຫ້ເວລາຜ່ານໄປດົນປານໃດ ກໍຍິ່ງເຮັດໃຫ້ເກີດຄວາມບໍ່ເຂົ້າໃຈ, ຜິດໃຈກັນ ແລະ ສະສົມຄວາມຕຶງຄຽດ, ສະສົມຄວາມເບື່ອໜ່າຍ, ຄວາມອຶດອັດ ແລະ ຄວາມທຸກໃຈ. ຄວາມທຸກໃຈເຫຼົ່ານັ້ນນັບມື້ນັບເພີ່ມຂຶ້ນເລື້ອຍໆ, ເຮັດໃຫ້ລໍຖ້າມື້ທີ່ພ້ອມທີ່ຈະລະເບີດອອກມາ, ຈົນສຸດທ້າຍເຮັດໃຫ້ຝ່າຍໃດຝ່າຍໜຶ່ງທົນຢູ່ຕໍ່ໄປອີກບໍ່ໄດ້, ເຮັດໃຫ້ບຸກຄົນໃດບຸກຄົນໜຶ່ງຕ້ອງເດີນອອກໄປ ພ້ອມກັບຄວາມຮັກທີ່ບໍ່ສາມາດເອົາກັບຄືນມາໄດ້, ເຫຼືອໄວ້ພຽງແຕ່ບາດແຜ, ບາດແຜທີ່ບໍ່ມີວັນຫາຍ ທີ່ເກີດຈາກຄວາມຜິດຫວັງໃນຄວາມຮັກ. ເມື່ອເຮົາຮັກ ແລະ ໃຫ້ເຂົາໄປໝົດຫົວໃຈ, ເມື່ອເວລາທີ່ເຂົາຖິ້ມໄປ ຈຶ່ງເຮັດໃຫ້ເຮົາເຈັບປວດ ແລະ ເສຍໃຈຢ່າງແສນສາຫັດ. ເຈັບປວດ ແລະ ເສຍໃຈຈາກບາດແຜທີ່ແນມບໍ່ເຫັນ ແຕ່ເຈັບປາງຕາຍ. ຍິ່ງເຮົາຮັກ ແລະ ໃຫ້ເຂົາໄປຫຼາຍເທົ່າໃດ ກໍຍິ່ງເຮັດໃຫ້ເຮົາເຈັບປວດຫຼາຍຂຶ້ນເທົ່ານັ້ນ. ເປັນຮອຍແຜເປັນທີ່ບໍ່ມີວັນຫາຍ, ມີພຽງວັນເວລາເທົ່ານັ້ນທີ່ສາມາດບັນເທົາຄວາມເຈັບປວດນີ້ໄດ້. ນັ້ນຈຶ່ງເປັນສາເຫດເຮັດໃຫ້ເຮົາສ້າງກຳແພງປ້ອງກັນຕົວເອງ, ກຳແພງຈາກຄວາມເຈັບປວດໃນຄວາມຮັກຄັ້ງນັ້ນ, ຢ້ານ ແລະ ບໍ່ກ້າເປີດໃຈໃຫ້ກັບຄວາມຮັກຄັ້ງໃໝ່, ຈົນກວ່າຈະມີບຸກຄົນເຂົ້າມາທຳລາຍກຳແພງແຫ່ງຄວາມເຈັບປວດເຫຼົ່ານັ້ນລົງໄປໄດ້ ແລະ ເຮັດໃຫ້ເຫັນວ່າພ້ອມທີ່ຈະສ້າງ ແລະ ເລີ່ມຕົ້ນຄວາມຮັກຄັ້ງໃໝ່ໄປດ້ວຍກັນ.